ເກີດເຫດນ້ຳຖ້ວມໜັກຢູ່ທີ່ຮ່າໂນ້ຍ ເມືອງຫຼວງຂອງປະເທດຫວຽດນາມ. ທາງຮ່າໂນ້ຍກໍຖືວ່າໄດ້ຮັບຜົນກະທົບຢ່າງໜັກເນາະ ຈາກພາຍຸແມັດໂມທີ່ພັດຜ່ານເຂົ້າມາ, ເພາະວ່າທາງພາກເໜືອຂອງຫວຽດນາມນີ້ກໍບໍ່ຕ່າງຈາກພາກເໜືອຂອງປະເທດລາວເຮົາເລີຍເນາະ, ກໍໄດ້ຮັບຜົນກະທົບກັນ, ໂດຍສະເພາະຄືແມ່ນເມືອງຫຼວງຂອງປະເທດຫວຽດນາມ ຄືຮ່າໂນ້ຍເນາະ ໄດ້ຮັບຜົນກະທົບ. ຕອນນີ້ແມ່ນປະຊາຊົນ 8,500 ຄົນນີ້ແມ່ນກຳລັງອົບພະຍົບອອກຈາກພື້ນທີ່ນ້ຳຖ້ວມ ແລະ ຕອນນີ້ມີຢູ່ປະມານ 10,500 ຄົນນີ້ແມ່ນໄດ້ຮັບຜົນກະທົບຈາກນ້ຳຖ້ວມຄັ້ງນີ້ເນາະ. ສາເຫດກໍຄືວ່າຝົນຕົກຈາກພາຍຸແມັດໂມທີ່ມັນພັດຜ່ານເຂົ້າມາເນາະ ເຮັດໃຫ້ຝົນຕົກໜັກ ແລະ ມີປະລິມານນ້ຳຂຶ້ນຢູ່ທີ່ບໍລິເວນແມ່ນ້ຳເກົາ ແລະ ແມ່ນ້ຳກາໂລເນາະ ເຮັດໃຫ້ມັນຖ້ວມຂຶ້ນມາ ແລະ ມີຝາຍກັ້ນນ້ຳທີ່ເພິ່ນເຮັດໄວ້ ມີຄວາມຍາວຢູ່ປະມານ 7.5 ກິໂລແມັດນີ້ແມ່ນ ມັນໄດ້ທະລັກອອກຈາກຝາຍ ແລ້ວກໍເຮັດໃຫ້ມັນໄຫຼເຂົ້າເຮືອນປະຊາຊົນເນາະ, ຈຶ່ງເຮັດໃຫ້ປະຊາຊົນໄດ້ຮັບຜົນກະທົບຈາກເຫດການຄັ້ງນີ້ເນາະ. ແລະ ລະດັບນ້ຳທີ່ໄດ້ຖ້ວມມາ ແລ້ວກໍກາຍຝາຍກັ້ນນ້ຳທີ່ເພິ່ນໄດ້ເຮັດໄວ້ນີ້ແມ່ນຢູ່ປະມານ 0.02 ເຖິງ 0.2 ແມັດ ທີ່ວ່າມັນໄດ້ຂຶ້ນກາຍເຮັດໃຫ້ຖ້ວມອອກມາ. ແມ່ນທາງການຫວຽດນາມເພິ່ນກໍໄດ້ທຳການສົ່ງທາງເຈົ້າໜ້າທີ່ທີ່ກ່ຽວຂ້ອງ ຫຼືວ່າເຈົ້າໜ້າທີ່ທີ່ທຸກພາກສ່ວນນີ້ແມ່ນເຂົາລົງໄປຊ່ວຍ ແລ້ວກໍອົບພະຍົບປະຊາຊົນທີ່ວ່າຍັງຢູ່ໃນພື້ນທີ່ສ່ຽງນ້ຳຖ້ວມ ຍັງໃຫ້ໄປຢູ່ພື້ນທີ່ປອດໄພ ກໍຄືວ່າຍົກຕົວຢ່າງເຊັ່ນ ໂຮງໝໍ ຫຼືວ່າຄ້າຍທະຫານ ຫຼືວ່າໂຮງຮຽນ ທີ່ວ່າມັນຢູ່ໃນພື້ນທີ່ສູງ ໃຫ້ປະຊາຊົນແມ່ນໄດ້ໄປຢູ່ໝ່ອງນັ້ນຊົ່ວຄາວກ່ອນ ຖ້ານ້ຳມັນລົດລົງມາ.